ລາວຂີ່ແລ້ວເດີ ເວີນອົງສາເນາະ ລາວຈະຂີ່ມ້າໝູນຂອງລາວແລ້ວ ເຢ ໄປກັນເດີ. ແຕນແຕນ ມື້ນີ້ກໍມາພົບກັບປ້ານົກແລ້ວເນາະ. ມື້ນີ້ປ້ານົກມາພ້ອມກັບປາສາດຂອງໂຟນີ້ເນາະ ຈະມີຄວາມສູງ ສູງເທົ່າເຄິ່ງໂຕຂອງປ້ານົກພີ້ນາ. ເບິ່ງແມ່ຫຼານ ດຽວໄປສ້າງປາສາດກັນແມ່ນບໍ່? ເຮົາມາເລີ່ມລົງມືກັນເລີຍ. ເຮົາແກະອອກມາເລີຍ. ໃນນີ້ເຮົາກໍຈະໄດ້ໂຟນີ້ຢູ່ສອງໂຕເນາະ. ເຢ ເຢ. ເຮົາຈະໄດ້ຫຍັງແດ່? ເຮົາຈະໄດ້ເປັນໂຕປາສາດເນາະ. ນີ້ ອັນນີ້ແມ່ນຄູ່ມືທີ່ເຮົາຈະປະກອບປາສາດຂອງເຮົາເລີຍ. ປາສາດເຮົາມື້ນີ້ຈະເປັນປາສາດໃຫຍ່ເລີຍ. ດຽວເຮົາມາເລີ່ມລົງມືກັນເລີຍ. ເຮົາກໍຈະເປີດຄູ່ມືກັນເນາະ, ເບິ່ງຄູ່ມືກັນວ່າມີຫຍັງແດ່. ມັນມີຂັ້ນຕອນການປະກອບຄືໃດ. ເຮົາຈະປະກອບຕາມຄູ່ມືແນະນຳຂອງເຮົາເລີຍເນາະ. ເລີ່ມຈາກສີຟ້າ ແລ້ວກໍເປັນເຮົາຄຸມຮັບສະບາຍສີເຫຼືອງເນາະ. ເລີ່ມຈາກນີ້ເລີຍ. ເຢ ປາສາດໂຟນີ້ຂອງເຮົາກໍແລ້ວແລ້ວເນາະ. ດຽວບັດເຮົາຊິມາຫຼິ້ນກັນເລີຍ. ເຫັນບໍ່ຫຼານ ແລ້ວແລ້ວ. ຫຼານໆ ເວລາສວນສະໜຸກຂອງເຮົາກໍມາຮອດແລ້ວ ກັບອັນນາງເງືອກໂຟນີ້ຂອງເຮົາເລີຍເນາະ ນາງເງືອກໂຟນີ້ເນາະ. ເຮີ້ຍ ລາວຢູ່ເທິງພຸ້ນນະ ລາວງາມບໍ່? ລາວມີປີກສີມ່ວງ ແລະ ລາວມີຫາງສີມ່ວງນຳ. ຄີຂອງລາວຈະເປັນສີທະເລເຂັ້ມເນາະ ສີຟ້າເຂັ້ມ ແລະ ຫູຂອງລາວກໍຈະເປັນສີທະເລ ຫອນຂອງລາວກໍຈະເປັນສີບົວ. ງາມບໍ່ຫຼານໆ? ນີ້ເປັນສວນສະໜຸກຂອງລາວເລີຍ. ນີ້ເປັນບ່ອນທີ່ລາວຂີ່ລະບຳໄດ້. ເຮີ້ຍ ງາມບໍ່ຫຼານໆ? ບ່ອນນີ້ກໍເປັນບ່ອນທີ່ເປັນສວນສະໜຸກເນາະ. ດຽວອັນນາງເງືອກໂຟນີ້ລາວຊິໄປແຕ່ງໜ້າກ່ອນເດີ ລາວໄປແຕ່ງໜ້າກ່ອນ. ເຮີ້ຍ ໂອ້ຍ ງາມບໍ່? ນີ້ ເບິ່ງລາວງາມບໍ່? ເອີຍ ຕາຂ້ອຍໄດ້ລະຫວາ ຄິ້ວຂ້ອຍໄດ້ແລ້ວ. ດຽວໄປຫຼິ້ນກ່ອນເດີ. ກ່ອນລາວຈະລົງອອກຈາກປາສາດ ລາວຈະກວດເບິ່ງວ່າຄວາມຮຽບຮ້ອຍຂອງລາວເປັນຈັ່ງໃດຫຼານໆເດ້. ເຮີ້ຍ ບັດນີ້ນາງເງືອກໂຟນີ ລາວກໍຈະລົງໄປຫຼິ້ນແລ້ວ. ນີ້ ລາວຂີ່ລະເດີ. ແມ່ນໂອຊ້າເນາະ ລາວຈະຂີ່ມ້າໝູນຂອງລາວແລ້ວ. ເຢ້ ໄປກັນເດີ. ໂອ້ຍ ມ່ວນເລີຍຫຼານໆ ມາຂີ່ນຳກັນແມ້. ລາວຂີ່ນາງເງືອກ ລາວຂີ່ມ້າຂອງລາວແລ້ວ ລາວກໍຈະຂີ່ຕະຫຼວດຂອງລາວລົງເລີຍເນາະ. ລາວກໍຈະຂີ່ຕະຫຼວດຂອງລາວລົງແລ້ວບັດນີ້ນະ. ລາວກໍຈະຂີ່ສະໄລເດີຂອງລາວລົງເລີຍ. ລາວຈະຂີ່ສະໄລເດີຂອງລາວລົງເລີຍ. ຈ໊ະເອ ຢູ່ນີ້ມີຫຍັງນໍ ມີຫຍັງນໍ? ປະກາລັງລາວກໍຈະຄູຂຶ້ນຄູລົງ. ຮະ ມີຫຍັງຢູ່ໃນນີ້ນີ້ນະ? ອໍ ວ້າວ ເປັນອັນໄຂ່ມັງກອນຂອງລາວນັ້ນເອງ. ລາວເຊື່ອງມ້ຽນເນາະ ນາງເງືອກໂຟນີລາວເຊື່ອງໄວ້. ອັນນີ້ເປັນຂຸມສົມບັດຂອງລາວເລີຍ ເຊື່ອງຕໍ່ກັນ. ດຽວລາວກໍຈະໄປຍ່າງຫຼິ້ນຢູ່ເຮືອນຂອງ ຕ່າງຍ່າງຫຼິ້ນຂອງລາວເນາະ. ລາວລົງຈາກລົດຂອງລາວແລ້ວ ລາວກໍຈະຍ່າງຫຼິ້ນຂອງລາວເລີຍ ຢູ່ໃນເມືອງຂອງລາວ. ລາວກໍຈະຍ່າງຫຼິ້ນ. ລາວຈະໃສ່ໝວກເສັ້ນໃດເນາະ? ລາວມີສາຍຄໍອີກ ຫີບສົມບັດຂອງລາວນີ້ເດ້. ລາວຈະມີຫີບສົມບັດຂອງລາວພ້ອມ. ນາງເງືອກໂຟນີຫິວນ້ຳບັກນັດ ໝາກພ້າວແລ້ວ. ກິນນ້ຳໝາກພ້າວກັນເດີ. ຈຸດ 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 ຈຸດ. ໂອ້ຍ ແຊບເວີຍ ແຊບຂະໜາດເລີຍ. ດຽວເຮົາໄປຫຼິ້ນຕໍ່ກັນເດີ. ແລ້ວປາໂມນີ້ ລາວກໍຢາກຫຼິ້ນຄືກັນ ລາວກໍຈະຫຼິ້ນແລ້ວ. ໂອເຄ ລາວກຳລັງຂຶ້ນໄປ. ເຢ້ ມາຮອດແລ້ວ. ນີ້ເຮົາມາຮອດແລ້ວ ເຮົາກໍຈະມາກວດຄວາມຮຽບຮ້ອຍ. ເມື່ອລາວຂຶ້ນມາຮອດຊັ້ນສອງແລ້ວ ລາວກໍຈະມາກວດຄວາມຮຽບຮ້ອຍ ແລ້ວກໍກົດປຸ່ມເບິ່ງວ່າສົມບັດຂອງລາວຍັງຢູ່ບໍ່. ອໍ ຍັງຢູ່ເນາະ ຍັງຢູ່ ຍັງເຫັນຢູ່ເດ້. ລາວເຊື່ອງໄຂ່ມັງກອນຂອງລາວໄວ້ ລາວກໍຈະເຂົ້າໄປ ເຂົ້າເຮືອນປາສາດຂອງລາວ. ລາວກໍຈະຂຶ້ນເຂົ້າໄປປາສາດຂອງລາວ ລາວກໍຈະຂຶ້ນມາ ມາກິນເຂົ້າເນາະ. ລາວຈະມາກິນເຂົ້າ ລາວກໍຈະກິນເຂົ້າກັບອັນປານ້ອຍ. ເອ ຊູຊິຂອງລາວນະແຊບບໍ່ຫຼານໆ? ເຮີ້ຍ ມັນເປັນຊູຊິເຈເນາະ. ເຮີ້ຍ ໜ້າແຊບຂະໜາດເລີຍ. ຮາ ໂລມາ ໂລມາເຮັດຫຍັງຢູ່? ໂອ້ຍ ໂລມາກຳລັງຈະຫຼິ້ນໄລ່ຕ້ອຍກັນ ແລ້ວກໍໄລ່ຕ້ອຍກັນເນາະ ໝູນໄປໝູນມາ ໝູນໄປໝູນມາ. ລະນາງເອກໂຟນີລາວກໍວ່າ ນາງເງືອກໂຟນີລາວກໍວ່າ ໂອ້ ສະຫຼາດໆ ຫຼິ້ນນຳກັນຕໍ່ກັນເດີ ດຽວຊິໄປເບິ່ງສວນສະໜຸກນ້ອຍກ່ອນ. ສວນສະໜຸກນ້ອຍ ແລ້ວກໍບິນລົງມາຂອງລາວອີກຄັ້ງໜຶ່ງ ເພື່ອຄວາມເປັນລະບຽບຮຽບຮ້ອຍ. ລາວກໍຈະແວະຈິບຊານຳນ້ອງເປັດຂອງລາວກ່ອນ. ໄປເຈີຊາ ເປັນຕາແຊບແທ້ ແຊບເດ້. ຂອບໃຈເດີນ້ອງເປັດນ້ອຍ. ລາວກໍຈະຊົມເມືອງເປັນເມືອງປາສາດຂອງລາວເນາະ. ລາວກໍຈະມາງອຍເບິ່ງຢູ່ເທິງປາສາດຂອງລາວ. ລາວມີຄວາມສຸກໃນການຊົມປາສາດຂອງລາວ. ລາວຢືນດ້ວຍຄວາມເບີກບານມ່ວນຊື່ນ ແລະ ດີໃຈທີ່ລາວຊົມເມືອງຂອງລາວ ທີ່ລາວສ້າງຂຶ້ນອອກມາດ້ວຍຄວາມງົດງາມ. ເວລາສະໜຸກຂອງເຮົາກໍເບິດແລ້ວເນາະຫຼານໆເນາະ. ເປັນຈັ່ງໃດ ເມືອງໃຕ້ທະເລຂອງນາງເງືອກໂຟນີງາມບໍ່? ຖ້າລະງາມລະສົ່ງຄອມເມັນມາຫາ ອັນ ບອກປ້ານົກແດ່ເດີ ປ້ານົກຊິບອກນາງເງືອກໂຟນີເອງ. ເວລາສະໜຸກຂອງເຮົາກໍໝົດແລ້ວ. ເຮົາກໍບໍ່ຢາກຈາກລາເລີຍ ຈາກລາດ້ວຍສາຍຕາຫວານໆຂອງນາງເງືອກໂຟນີເນາະ. ບາຍບາຍ.